ສະບາຍດີເນາະ ມື້ນີ້ເຮົາມາຕູດຢູ່ເຮືອນຜູ້ສາວເນາະ. ມື້ນີ້ເຮົາຊິມາທຳກິນເນາະ ເຮືອນຜູ້ສາວເນາະ. ເຮົາຊິລ້າງຖ້ວຍລ້າງບ່ວງ ອະນາໄມເຮືອນຊານໃຫ້ເຂົາເນາະ. ເຮົາເປັນຄົນດີເນາະ ຊ່ວງນີ້ເນາະ. ມາ ມາ ນຳມາ ນຳມາ. ຕອນຄັ້ງແລກກະມີໝູ່ດັງໄຟຖ້າເນາະ ຕອນນີ້ເນາະ. ມີຫຍັງແດ່ເນາະ ຊິເຮັດຫຍັງໄດ້ກິນເນາະນີ້ເນາະ. ຂາໄກ່ ຂາໄກ່ ຂາໄກ່ບໍ່? ຈັກ ຈັກ. ມີໝໍ້ບໍ່ທັນລ້າງບໍ່? ໄປລ້າງ ໄປລ້າງ ລ້າງ ລ້າງ. ມື້ນີ້ເຮົາຊິອະນາໄມໃຫ້ເລີຍນີ້ເນາະ. ເຮືອນຜູ້ສາວເນາະ ບໍ່ແມ່ນເຮືອນເອງດອກ. ນີ້ຄືເຮືອນເອງນະ ຈຸບໍ່ໄດ້ເຮັດ. ເຮືອນເອງບໍ່ໄດ້ເຮັດດອກ ມາເຮືອນຜູ້ສາວສະແດງໂຕໄດ້ເພິ່ນເນາະ. ເຮືອນເອງ ໂອ້ຍ ແມ່ປຸກຫັ້ນ 8 ກະໂມງບໍ່ທັນຕິງໂຕດອກ. ເບິດງານໄດ້ມາໝົດລະນີ້. ເຮືອນເອງ ໂອ້ຍ ຕາເວັນຈະຕອກດາກໍບໍ່ຕື່ນ. ເບິດແລ້ວ ມີໝໍ້ຍັງໝູ່ນ. ນີ້ ລ້າງຖ້ວຍລ້າງບ່ວງຄືເກົ່ານີ້ ເຮືອນຜູ້ສາວນີ້. ເພິ່ນເອງ ຖ້ວຍເປື້ອນກະຕັກເລີຍ. ກໍນີ້ ຊິພໍເດີ ມັນມີແຕ່ອັນນີ້ພວກ ແຍງແມງມຸມ ແລ້ວກະຂີ້ຝຸ່ນຂີ້ເຖົ້າເນາະ ຕາຍນີ້ ປອດໄພ. ມັນກະຊິປະມານນີ້ແຫຼະ. ບັດນີ້ເຮົາກະ ໂຕນີ້ກະຊິເສັດແລ້ວເນາະ ເຮົາລ້າງນີ້ເນາະ. ນີ້ເນາະ ເຮົາກະບໍ່ຖິ້ມນ້ຳໂຕນີ້ເນາະ. ເຮົາລ້າງແລ້ວນີ້ເນາະ ເຮົາກະເອົາໂຕນີ້ມາລ້າງອີກ. ໄວ້ກ່ອນ ໄວ້ກ່ອນເນາະ. ນີ້ກະຄືໝໍ້ຄ້າງເນາະ ໝໍ້ທີ່ວ່າເຮັດດ້ວຍເສດເຫຼັກດຳນີ້ແຫຼະ. ເບິ່ງ ຊິຕັກນ້ຳໃຫ້ນີ້ ດຽວຕັກກ່ອນ. ໂອ້ ລາຄາເຮືອນນະເນາະ ລາຄາເຮືອນ. ພໍບໍ່? ພໍແລ້ວ ພໍແລ້ວ ພໍແລ້ວ. ເຫັນບໍ່ ເຫຼັກກະປູຫັ້ນ ເຫຼັກກະປູ 10 ກໍໄດ້ ຫ້ອຍໄວ້ ເນາະ. ສະບາຍດີເນາະ ມື້ນີ້ເຮົາກຳລັງແລ້ວເນາະ. ໄທກໍຕັກໝົດແມ່ ແມ່. ເອົາ ຖືວ່າຈົບຄລິບເນາະ ຄລິບນີ້ເນາະ ຄລິບເປັນຄລິບລ້າງຖ້ວຍໃຫ້ຜູ້ສາວເນາະ ມື້ນີ້ເນາະ.